ແຈ້ງການຂອງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ເລກທີ 504/ທວທ.ນວ ລົງວັນທີ 3 ເມສາ 2025 ເລື່ອງໃຫ້ໂຈະການບໍລິການຊົ່ວຄາວ ລະຫວ່າງວັນທີ 3 ຫາ 7 ເມສາ 2025. ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ຂໍການຮ່ວມມື ແລະ ແຈ້ງມາຍັງບັນດາທ່ານເຈົ້າຂອງທຸລະກິດ, ຜູ້ອຳນວຍການຮ້ານບັນເທີງ, ຄາຣາໂອເກະ ທີ່ເຄື່ອນໄຫວທຸລະກິດຢູ່ໃນນະຄອນຫຼວງວຽງຈັນ ໃຫ້ໂຈະບໍລິການລູກຄ້າເປັນການຊົ່ວຄາວ ໃນໄລຍະແຕ່ວັນທີ 3 ຫາ 7 ເມສາ 2025. ສຳລັບຮ້ານອາຫານໃຫ້ຂາຍແຕ່ສະເພາະອາຫານ, ໃຫ້ງົດທຸກກິດຈະກຳສຽງດັງເນືອງນັນ ເພື່ອເປັນການໃຫ້ຄວາມຮ່ວມມືຕໍ່ພິທີການໄວ້ອາໄລລະດັບຊາດ ຂອງການຈາກໄປຢ່າງບໍ່ຫວນກັບຂອງທ່ານພົນເອກ ຄຳໄຕ ສີພັນດອນ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນກໍລະນີພົບເຫັນທຸລະກິດໃດທີ່ຍັງຝ່າຝືນ, ຈະໄດ້ສົມທົບກັບເຈົ້າໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ປະຕິບັດມາດຕະການທີ່ເໝາະສົມຕາມກໍລະນີໜັກຫຼືເບົາ. ດັ່ງນັ້ນ, ຈຶ່ງແຈ້ງມາຍັງຂະແໜງການກ່ຽວຂ້ອງ ແລະ ເຈົ້າຂອງທຸລະກິດເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດດ້ວຍ. ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ວຽງພອນ ແກ້ວຄູນສີ.